ເອົາ ສະບາຍດີເນາະ ຊຸມຊົນຊາວລ້ຽງໝູເຮົາ ມາພົບມາພໍ້ກັນຄືເກົ່າພີ່ນ້ອງເອີຍ ຢູ່ໃນຄອກໝູນ້ອຍໆຂອງເຮົາແຫຼະນີ້. ຊ່ວງນີ້ກະຫາຢາຂ້າແມ່ທ້ອງມາໃຫ້ມັນກິນເນາະ ເນື່ອງຈາກວ່າຊ່ວງນີ້ກະເປື້ອນຫຼາຍ ມັນເປື້ອນເນາະ ພະຍາດຄືຊິເຂົ້າທ້ອງມັນ ກະເອົາຢາມາໃຫ້ມັນກິນ ຊ່ວງນ້ອຍເນາະ ບໍ່ສັກພີ່ນ້ອງເອີຍ ຊ່ວງນ້ອຍ ເອົາຢາມາໃຫ້ມັນກິນເນາະ. ເອົາ ສຸກສະບາຍດີເດີ ຊຸມຊົນຊາວລ້ຽງໝູເຮົາ ເປັນແນວໃດເນາະ ຜູ້ໃດມີແນວໃດກະອັບເດດໃຫ້ເບິ່ງນຳກັນພີ່ນ້ອງເອີຍ. ສຳລັບມື້ນີ້ກະຊ່ວງເຊົ້າໆ ພີ່ນ້ອງເອີຍ ບັນຍາກາດຊ່ວງເຊົ້າເນາະ ນີ້ຄອກໝູເຮົາກະໝາກອຶຢູ່ເທິງເຕັມອັນນີ້ ມີຢູ່ 10 ໜ່ວຍເນາະ. ມາໃຫ້ເບິ່ງໝູນ້ອຍນຳກັນພີ່ນ້ອງເອີຍ. ບໍ່ມີຫຍັງດອກ ກະມີແຕ່ໝູນ້ອຍແຫຼະ ຊຸມຊົນຊາວລ້ຽງໝູເຮົາ ຢ່າໄປລືມມັນ. ນີ້ ເລີ່ມໃຫຍ່ແລ້ວພີ່ນ້ອງເອີຍ ບາດນີ້ເລີ່ມໃຫຍ່ແລ້ວ ຮາງກະເອົາຮາງໃຫຍ່ມາໃຫ້ມັນແຫຼະ ຍໍຮາງເຂົ້າເກືອບເປັນວິນແລ້ວພີ່ນ້ອງເນາະ ໜັກຫຼາຍ. ນ້ອຍຕົວໃຫຍ່ນີ້ ມັນເລີ່ມມາແລ້ວ ມັນເລີ່ມມາແລ້ວ ດຽວເອົາວິຕາມິນມາສັກມັນກ່ອນ. ບັກແອງໆເຮົານີ້. ອັນນີ້ກະແຍກມາໄດ້ 3 ອາທິດແລ້ວເດ້ພີ່ນ້ອງເອີຍ 20 ປາຍມື້ລະ. ແມ່ມັນຍັງນີ້ ແມ່ມັນກະຄືຂຶ້ນຢູ່ພີ່ນ້ອງເອີຍ. ດຽວຊິພາພີ່ພານ້ອງໄປເບິ່ງແມ່ມັນເນາະ ຂຶ້ນຢູ່ບໍ່ ໄປເບິ່ງນຳກັນເນາະ. ໃຜຮູ້ຈັກກະຄອມເມັນໄດ້ເດີພີ່ນ້ອງເດີ. ມາເບິ່ງນຳກັນ. ແມ່ມັນນີ້ໂຕນແລ້ວພີ່ນ້ອງເອີຍ ຕາມເບິ່ງໄດ້ວ່າຂຶ້ນແລ້ວພີ່ນ້ອງເອີຍເນາະ. ວ່າຊິໄປຊື້ນ້ຳເຊື້ອມາສົມຢູ່ເນາະ. ເບິ່ງແລ້ວກະໃຜຮູ້ຈັກກະຄອມເມັນເດີພີ່ນ້ອງເອີຍ. ຢ່າໄປລືມມັນ ຊຸມຊົນຊາວລ້ຽງໝູເຮົາ ກິນອາຫານດີຊ່ວງນີ້ ເບິດລະ 2 ໂລ 12 ໂຕຍັງເບິດພີ່ນ້ອງເອີຍ. ຖືວ່າໂອເຄຢູ່ເນາະ ລູກມັນຊຸດນີ້ ເຖິງຊິມີໂຕນ້ອຍໂຕໃຫຍ່ ມັນກະຫຼາຍໂຕກະຢ່າມັນ. ຊຸດກ່ອນກະໂຕເນາະ ເກົ້າໂຕ ເຈັດໂຕ ຊຸດນີ້ 12 ກະ 11 ເຄິ່ງ ແມ່ນ 12 ເນາະ. ເອົາ ເບິ່ງນຳກັນ ໃຫ້ເບິ່ງອີກບາດໜຶ່ງເນາະ ພາບບັນຍາກາດເນາະ ກົກໄມ້ກົກຕອກ ເອີຍ ສະບາຍເຢັນ ນີ້ ຍັງມີໂຕຈ່ອຍຢູ່ ນີ້ ແອງນ້ອຍເຮົາເລີ່ມມາແລ້ວ ຫ່າງກັນຫຼາຍກັບໂຕນີ້. ສຳລັບອາຫານນີ້ແມ່ນໃຫ້ກິນຄວາມໝາກໄມ້ເນາະ ອາຫານເຂົາເຈົ້າໃຫ້ກິນຄວາມໝາກໄມ້ເນາະ. ບາງຄົນກະມີອາຫານຫວຽດ ອາຫານຫຍັງມາເນາະ ປັດຈຸບັນນີ້ອາຫານຫວຽດກະລາຄາສູສີກັນ. ກິນຄວາມໝາກໄມ້ເນາະ 951 ແບບສຸດທ້າຍແລ້ວ ກະຊິໄປໃສ່ 982 ລະບາດເນາະ. ໂອເຄ ນີ້ເລີ່ມເບັງແລ້ວເດ້ນີ້ ບໍ່ທັນໝູດອກ ໝູໄດ້ 90 100 ມັນກະຊິປະມານ 70 ໂລແຫຼະໝໍນີ້. ໂອເຄເນາະພີ່ນ້ອງເນາະ ສຳລັບຄອກໝູມື້ນີ້ກະຢ່າລືມກົດຕິດຕາມເດີພີ່ນ້ອງເດີ ທາງເຟສບຸກເນາະ ອັນພາທົວ ແລ້ວກະຊ່ອງຢູທູບ Hunter Channel ເນາະພີ່ນ້ອງເນາະ ຢ່າໄປລືມມັນ. ໂອເຄ ມື້ນີ້ກະເອົາສ່ຳນີ້ໄປກ່ອນເນາະ ມື້ໜ້າວ່າກັນໃໝ່. ດຽວເບິ່ງມື້ນີ້ຊິໄດ້ສົມບໍ່ເນາະ ມາລໍຕິດຕາມກັນພີ່ນ້ອງເອີຍ. ເບິ່ງອີກກ່ອນ ເຊັກອີກກ່ອນເນາະ ເຊັກອີກບາດໜຶ່ງກ່ອນ. ໂອເຄ ຂໍຂອບໃຈ.